ມີຫຼາຍໆຄົນຖາມຈອຍມາວ່າ ຈອຍ ຕອນນີ້ຈອຍມານະຄອນຫຼວງ ຈອຍໄດ້ຖ່າຍຄລິບເຮັດແນວກິນຢູ່ບ້ານໃຫ້ເບິ່ງແດ່ບໍ່? ຢາກເຫັນຄລິບເຈົ້າເຮັດແນວກິນແລ້ວ. ເຈົ້າມາອັນໃນເມືອງ ເຈົ້າຕ້ອງຖ່າຍຄລິບອັນຫຼາຍໆ ດອງໄວ້ ເພື່ອມາໃນເມືອງໂພສຄລິບໃຫ້ເບິ່ງແດ່ເດີ ຢາກເຫັນຄລິບເຈົ້າເຮັດແນວກິນຢູ່ບ້ານ. ໂອເຄ ດຽວມື້ນີ້ຈອຍກໍຄືຈະມາຣີວິວເຮັດແນວກິນຕາມທີ່ຫຼາຍໆຄົນຢາກເຫັນໃຫ້ທຸກຄົນເບິ່ງລະເດີ. ຊຶ່ງການເຮັດແນວກິນຂອງຈອຍມື້ນີ້ ຈອຍກໍຄືຈະເຮັດແນວກິນສູ່ຄົນທີ່ມາປັນເຂົ້າ ຫຼືວ່າຕີເຂົ້າຂອງຄອບຄົວຂອງຈອຍ ອັນວ່າເຮັດແນວກິນໃຫ້ເຂົາເຈົ້າກິນແລ້ວເປັນຈັ່ງໃດ ແກງອີ່ຫຍັງ. ມື້ນີ້ກໍກຽມໄປຮັບຊົມຄລິບເຕັມ ຄລິບຍາວໆກັນເລີຍເດີທຸກຄົນ. ແລ້ວໄປເບິ່ງຄລິບຍາວກັນເລີຍເດີ ວ່າແລ້ວກໍໄປເບິ່ງຄລິບຍາວກັນເລີຍ. ສະບາຍດີທຸກຄົນ, ມື້ນີ້ຈອຍກໍຄືຈະມາຣີວິວເຮັດແນວກິນໃຫ້ທຸກຄົນເບິ່ງຄືເກົ່າເດີ. ຊຶ່ງການເຮັດແນວກິນຂອງຈອຍມື້ນີ້ ຈອຍກໍຄືຈະແກງຊີ້ນເປັດຊີ້ນໄກ່ໃສ່ຜັກກາດສູ່ແຂກ ສູ່ຄົນທີ່ມາຕີເຂົ້າ ມາອັນປັນເຂົ້າຊ່ອຍຄອບຄົວຂອງຈອຍກິນເດີ. ຊຶ່ງການເຮັດແນວກິນຂອງຈອຍມື້ນີ້ກໍຄື ຢ່າງແລກເລີຍຈອຍກໍຕ້ອງມາເອົາຊີ້ນໄກ່ຊີ້ນເປັດທີ່ຄົວມາແລ້ວມາຟັກ ມາຟັກແລ້ວກໍກຽມຊິໄປແກງໃຫ້ທຸກຄົນເບິ່ງເດີ. ອັນນີ້ກໍຄືຈະເປັນຊີ້ນເປັດຊີ້ນໄກ່ ເຮົາກໍຄືມື້ນີ້ຄົວເປັດໂຕໜຶ່ງໄກ່ໂຕໜຶ່ງ ແຕ່ລະໂຕກໍຄືໂຄດໂຕໃຫຍ່ເລີຍເດີທຸກຄົນ ເພາະວ່າມື້ນີ້ຫຼາຍຄົນ ປົກກະຕິກໍບໍ່ຫຼາຍຄົນແນວນີ້ ແຕ່ວ່າມື້ນີ້ຫຼາຍຄົນ. ຫຼັງຈາກນີ້ເຮົາກໍຟັກມາແລ້ວຊີ້ນເປັດຊີ້ນໄກ່ ຕໍ່ມາກໍຄືໄປເບິ່ງໝໍ້ ໝໍ້ມັນນ້ຳຟົດນ້ຳເດືອດແລ້ວ ກໍສາມາດເອົາຊີ້ນໄກ່ໃສ່ເຂົ້າໄປເລີຍ. ແຕ່ວ່ານ້ຳນີ້ກ່ອນເຮົາຊິເອົາຊີ້ນໃສ່ໄປໄດ້ ຈອຍກໍຕ້ອງເອົາເກືອ ເອົາແປ້ງນົວ ເອົາໝາກເຜັດໃສ່ກ່ອນເດ້ທຸກຄົນ. ຫຼັງຈາກນັ້ນແລ້ວກໍສາມາດເອົາຊີ້ນລົງໄປເລີຍແບບນີ້. ຫຼັງຈາກນັ້ນແລ້ວກໍຕົ້ມຊີ້ນປ່ອຍໄວ້ເລີຍ ຈົນຕົ້ມໄດ້ດົນສ່ຳໃດກໍຢ່າ ປ່ອຍໃຫ້ມັນເລະຢູ່ ໃຫ້ມັນເປື່ອຍຢູ່ນີ້ແຫຼະ ແລ້ວກໍໄປເຮັດແນວອື່ນຕໍ່. ຕໍ່ມາຈອຍກໍຄືມາເອົາໝາກຫຸ່ງເດີທຸກຄົນ. ໝາກຫຸ່ງນີ້ກໍຄືຈະເອົາໄປຕຳສົ້ມເດີ ໃຫ້ເຂົາເຈົ້າກິນສົ້ມນຳ. ມື້ນີ້ປົກກະຕິເຮົາກໍເຮັດແຕ່ແນວກິນ ບັດນີ້ຕຳສົ້ມມື້ນີ້ດົນແລ້ວກໍຫຼາຍຄົນກໍຢາກກິນສົ້ມ. ນາຄົນອື່ນເຂົາເຈົ້າກໍຊິກິນໝາກພຸກ ຫຼືວ່າໝາກກ້ຽງນ້ອຍ ໝາກກ້ຽງໃຫຍ່ຫັ້ນແຫຼະ ແຕ່ວ່ານາຂອງຈອຍກໍຈອຍຊິຕຳໝາກຫຸ່ງໃຫ້ເຂົາເຈົ້າກິນ ເພາະວ່າດົນແລ້ວເຂົາເຈົ້າບໍ່ໄດ້ກິນຕຳໝາກຫຸ່ງສ່ວນຫຼາຍ. ບໍ່ແມ່ນດົນດອກ ບໍ່ແມ່ນເຂົາດອກ ແມ່ນເຮົານີ້ລະ. ຈອຍກໍຄືຈະຕ້ອງເອົາໝາກຫຸ່ງມາຊອຍ ມາປອກກຽມ ອັນໃຫ້ເຂົາເຈົ້າຕຳທຸກຄົນ. ອັນຕອນແລກຈອຍກໍວ່າຈອຍຊິຕຳເອງເດ້ ແຕ່ວ່າຄິດວ່າເອົາຂູດໄວ້ໃຫ້ເຂົາຊື່ໆດອກ ເພາະວ່າຜູ້ໃດມັກແນວໃດໃຫ້ເຂົາເຈົ້າອັນເຮັດແນວກິນເລີຍ. ເພາະວ່າສ່ວນຈອຍເອງ ຈອຍກໍຄືແບບເຮັດກິນຕາມສະໄຕຂອງຕົວເອງ ຢ້ານເຂົາເຈົ້າຊິບໍ່ກິນນຳ. ອີກຢ່າງກໍບໍ່ຮູ້ວ່າມັນຊິແຊບບໍ່ ເພາະວ່າເຮັດກິນສູ່ຫຼາຍຄົນ ໃຫ້ເຂົາເຈົ້າເຮັດກິນເອງເລີຍ. ເຮົາກໍມີແຕ່ຊອຍໝາກຫຸ່ງໄວ້ໃຫ້ເຂົາ ແລ້ວເຮົາກໍກຽມເຄື່ອງປຸງໄວ້ນູ້ນນີ້ນັ້ນໃຫ້ເຂົາ ໃຫ້ເຂົາເປັນຄົນປຸງ ໃຫ້ເຂົາເຈົ້າຮັກຕຳເອົາເລີຍ. ສ່ວນໝາກຫຸ່ງເຮົາກໍມາຊອຍໃຫ້ເຂົາແບບນີ້ເດ້ທຸກຄົນ. ອັນນີ້ກໍຄືຈະເປັນແບບໝາກຫຸ່ງເດີ ຈອຍກໍຊິເອົາມາຊອຍໆໆແບບນີ້ແຫຼະ ຊອຍເປັນຊິ້ນໆ ຊອຍເປັນແບບມັນແລບໆ ອີ່ຫຍັງປະມານນີ້ນະ ໃຫ້ແບບວ່າແນວໃດກໍໄດ້ຈົນກວ່າມັນຊິກິນງ່າຍ ອີ່ຫຍັງປະມານນີ້. ຫຼັງຈາກນີ້ເຮົາກໍຊອຍແລ້ວ ແລ້ວໝາກຫຸ່ງເອົາມາສອງໜ່ວຍເດີທຸກຄົນ ຫຼາຍຄົນເດ້ ໝາກດຽວຊິບໍ່ພໍກິນ. ຫຼັງຈາກຊອຍແລ້ວ ແລ້ວຈອຍກໍຕ້ອງໄປລ້າງນ້ຳເດີທຸກຄົນ ໝາກຫຸ່ງ ລ້າງນ້ຳຈັກໜ້ອຍໜຶ່ງ. ອັນນີ້ຄືຈະເປັນໝາກຫຸ່ງ ໝາກຫຸ່ງ ທີ່ໝາກຫຸ່ງເຮົາກໍບໍ່ໄດ້ໄປຊື້ ເຮົາປູກເອງຄືວ່ານັ້ນແຫຼະ ເຮົາຢາກກິນເຮົາກໍເອົາມາກິນໄດ້ເລີຍແບບນີ້. ຫຼັງຈາກນີ້ເຮົາກໍຄືແລ້ວ ແລ້ວສຳລັບການຊອຍໝາກຫຸ່ງ. ຕໍ່ມາຈອຍກໍມາເບິ່ງໝໍ້ຕໍ່ ເບິ່ງໝໍ້ມັນກໍມັນເດືອດແລ້ວ ໄກ່ກໍໜ້າຈະເລີ່ມເປື່ອຍແລ້ວ ຄົນກໍໃກ້ຊິມາກິນເຂົ້າສວຍແລ້ວ ຈອຍກໍເອົາຜັກກາດໃສ່ເຂົ້າໄປເລີຍທຸກຄົນ. ຜັກກາດໃສ່ໂຄດຫຼາຍເລີຍເດີ ເພາະວ່າຜັກກາດຍາມນີ້ມັນຜັກກາດອ່ອນ ເອົາໃສ່ຫຼາຍສ່ຳໃດມັນກໍຫຍອບລົງໄປ ຍັງເຫຼືອແຕ່ໜ້ອຍດຽວຄືເກົ່າ ເພາະມັນນ້ຳຖ້ວມແລ້ວມັນກໍຊິຫຍອບລົງໄປ ເພາະວ່າຜັກກາດອ່ອນໆເດ້ຍາມນີ້ນະ. ຫຼັງຈາກນີ້ເບິ່ງໄວ້ທຸກຄົນ ດົນໄປສັກພັກໜຶ່ງ ນ້ຳມັນກໍຖ້ວມແລ້ວ ຜັກກາດຄືວ່າໜ້ອຍແຮງເລີຍ. ຊີ້ນໄກ່ໂຄດຫຼາຍ ຊີ້ນໄກ່ແລ້ວກໍຊີ້ນເປັດເດີ ແລ້ວຜັກກາດໜ້ອຍໜຶ່ງ. ຫຼັງຈາກນີ້ ອັນນີ້ກໍຮອດເຊີເວລາເຂົາຊິມາກິນເຂົ້າແລ້ວ ເບິ່ງ ຈອຍຍັງບໍ່ທັນໄດ້ເຮັດແຈ່ວຜູ້ດຽວ ແມ່ນບໍ່ທັນມື້ນີ້ ແລ້ວກໍໃຫ້ອັນພີ່ນ້ອງມາຊ່ວຍ. ອັນນີ້ກໍຄືຍ່າເຮົາ ຍ່າມາປົງໝໍ້ເລີຍ ແລ້ວກໍເຂົາເຈົ້າກໍຕຳສົ້ມ ຈອຍກໍບໍ່ທັນໄດ້ເຮັດຫຍັງ ເພາະເຂົາມາແລ້ວໃຫ້ເຂົາແຕ່ງເອົາເລີຍທຸກຄົນ. ຕຳສົ້ມເບິ່ງ ເຂົາເຈົ້າກໍໃສ່ຫຼາຍໆຢ່າງເລີຍ ກໍຊິມີກະປິ ນ້ຳຕານ ແລ້ວກໍອັນກະປິ ນ້ຳຕານ ແລ້ວກໍມີແປ້ງນົວ ປາແດກແບບນີ້ນະ. ຫຼັງຈາກນີ້ມັນກໍມີໝາກເຜັດຫຍັງແບບນີ້ ເຂົາເຈົ້າໃສ່ແບບນີ້ທຸກຄົນ. ຫຼັງຈາກນີ້ກໍຄືແລ້ວໝົດແລ້ວທຸກຢ່າງ. ຕໍ່ມາກໍຄືຕັກແນວກິນເລີຍ ໃຫ້ຜູ້ສາວຕັກແນວກິນ ຄືແກງຜັກກາດເດີ ຈະເປັນແກງຜັກກາດໃສ່ຊີ້ນເປັດຊີ້ນໄກ່ທີ່ຈອຍເປັນຄົນເຮັດເອງທຸກຄົນ. ແຊບບໍ່ແຊບກໍຄືວ່າແຊບຢູ່ເດີ. ຫຼັງຈາກນີ້ກໍຕໍ່ມາກໍຕຳອັນໝາກເຜັດເຮັດແຈ່ວທຸກຄົນ. ເບິ່ງແມ ມືຜູ້ສາວ ເລັບມືໂຄດຍາວ ຂະໜາດວ່າລູກສາວໄຮ່ສາວນາ ເລັບມືໂຄດຍາວເລີຍ. ຫຼັງຈາກນີ້ເຮົາກໍຄືເລີ່ມກິນເຂົ້າທຸກຄົນ ກໍແລ້ວແຕ່ສະດວກ ຜູ້ໃດມັກກິນແນວໃດກໍຄືກິນແນວນັ້ນເລີຍ. ກໍມື້ນີ້ກໍບໍ່ໄດ້ມີແຄ່ນີ້ເດີ ຫຼາຍຄົນເດີຢູ່ເດີ ແຕ່ວ່າຈອຍຖ່າຍໃຫ້ເບິ່ງແຄ່ນີ້ ສຳລັບອັນຄົນທີ່ເຂົາກິນກ່ອນ. ອັນຜູ້ງາມໆໃນທາງໜ້ານີ້ບໍ່ແມ່ນອັນໂສດເດີ ມີຜົວແລ້ວເດີ ນ້ອງສາວເຮົາ. ຫຼັງຈາກນີ້ເຮົາກໍຄືແລ້ວແຫຼະ ສຳລັບກິນເຂົ້າສວຍແລ້ວ ແລ້ວຕໍ່ມາກໍຄືພາກັນມາຂົນເຂົ້າອີກທຸກຄົນ ຂົນເຂົ້າຕີລອບສຸດທ້າຍ. ເຂົ້ານາກໍໄດ້ມາອັນ 60 ປາຍເປົາແລ້ວ ແຕ່ວ່າກໍຍັງບໍ່ໝົດເທື່ອ ກໍຄືພາກັນມາຕີອີກເທື່ອໜຶ່ງ ເພາະວ່າມັນຍັງເຫຼືອເຄິ່ງໜຶ່ງ. ຫຼັງຈາກນີ້ຈອຍກໍຄືມາຊ່ວຍເຂົາເຈົ້າຂົນທຸກຄົນ ເບິ່ງມາ ພາກັນຂົນພຸ້ນ ແລ້ວແຕ່ຜູ້ໃດຊິເຮັດນັ້ນ ເພາະວ່າມັນຫຼາຍຄົນ ຄົນໜ້ອຍດຽວມັນກໍຄືແລ້ວ ແລ້ວມາກໍເລີ່ມຕີເລີຍ ເອົາຈັກຕີເດີ ບໍ່ໄດ້ຕີດ້ວຍມືເຂົາ. ຢູ່ບ້ານຈອຍເຂົາເຈົ້າຊິໃຊ້ຈັກແບບນີ້ເດີ. ຫຼາຍຄົນຖາມຈອຍວ່າ ຈອຍ ບ້ານເຈົ້າບໍ່ມີຈັກກ່ຽວເຂົ້າບໍ່ ຄືບໍ່ໃຊ້ຈັກກ່ຽວເຂົ້າກ່ຽວເຂົ້າ? ເອົາຈິງເດີ ຈັກກ່ຽວເຂົ້າຈອຍກໍບໍ່ເຄີຍເຫັນຄືກັນ ບໍ່ຮູ້ວ່າຈັກກ່ຽວເຂົ້າມັນເປັນຈັ່ງໃດ ລົດກ່ຽວເຂົ້າເປັນແນວໃດ ບໍ່ຮູ້ເລີຍ. ຈອຍເຄີຍເຫັນເທື່ອໜຶ່ງຢູ່ໃນປະເທດໄທ ຕອນຈອຍໄປທ່ຽວໄທນະ ແລ້ວອັນຢູ່ບ້ານຈອຍແທ້ບໍ່ມີເດີຈັກກ່ຽວເຂົ້າ ຈະມີແຕ່ຈັກຕີເຂົ້າ. ຈັກຕີເຂົ້າແບບນີ້ກໍມີໄດ້ມາປະມານ 10 ປີນີ້ແຫຼະ 10 ປາຍປີນີ້ແຫຼະ. ແຕ່ກ່ອນກໍບໍ່ມີເດີ ແຕ່ກ່ອນມັນຕີດ້ວຍມືເອົາ ແຕ່ດຽວນີ້ມັນເລີ່ມທັນສະໄໝໄປເລື້ອຍໆ ແລ້ວກໍເລີ່ມມີຈັກຕີເຂົ້າແບບນີ້ ກໍຮູ້ສຶກວ່າມັນສະບາຍຂຶ້ນມາ. ຈັກຕີເຂົ້າກໍແມ່ນເອົາຂອງພີ່ນ້ອງໃນໝູ່ບ້ານມາຕີເດີທຸກຄົນ. ເຂົ້າກໍເວລາເອົາມາຄັນຫຼາຍເຮົາກໍກອງໄວ້ແບບນີ້ ເວລາເຮົາຕີກໍມາຕີແບບນີ້ທຸກຄົນ ຄືແບບວ່າສະດວກສະບາຍແຮງ ຫຼາຍຄົນກໍຊ່ອຍກັນ ມັນກໍຄືວ່າແລ້ວໄວຢູ່ເດີ. ອັນນີ້ກໍຄືຕີເຂົ້າແລ້ວ ຫຼາຍຄົນກໍຊິຢາກຮູ້ວ່າເຂົ້າຂອງຄອບຄົວຈອຍປີນີ້ໄດ້ຫຼາຍ ຫຼືວ່າໄດ້ໜ້ອຍ. ຂໍບອກເລີຍ ປີນີ້ໄດ້ໜ້ອຍ ເພາະວ່າປົກກະຕິແຕ່ລະປີທີ່ຜ່ານມາ ຢ່າງໜ້ອຍກໍເຂົ້າມັນງາມກໍໄດ້ 180 90 ເປົາ ແຕ່ວ່າປີນີ້ໄດ້ພຽງແຕ່ 140 ເປົາເດີ ເຂົ້ານາຂອງຄອບຄົວຈອຍນະ. ປີນີ້ຄືວ່າບໍ່ໄດ້ຫຼາຍ ເຂົ້າແຕ່ລະຄອບຄົວປີນີ້ມັນບໍ່ງາມ ເນື່ອງຈາກວ່າຝົນຕົກຕະຫຼອດ ເຂົ້າກໍເລີຍບໍ່ງາມເດີທຸກຄົນ. ເພາະສະນັ້ນກໍເລີຍໄດ້ໜ້ອຍ. ແລ້ວຄລິບຕົວນີ້ຖ່າຍໄປຖ່າຍມາ ຈອຍກໍຊິໄດ້ຂໍຈົບສ່ຳນີ້ແລ້ວ ຈອຍກໍຊິໄປຕັກນ້ຳໃຫ້ເຂົາເຈົ້າກິນ. ສຳລັບຜູ້ໃດທີ່ມັກເບິ່ງຄລິບແບບນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຈອຍເດີ ເພື່ອໄປເບິ່ງຄລິບໃໝ່. ວ່າແລ້ວກໍໄປ ບາຍບາຍ.